ສະບາຍດີທຸກຄົນ, ມື້ນີ້ກໍພົບກັບສາວຂັນອີກແລ້ວເນາະ. ມື້ນີ້ສາວຂັນຊິມາແບ່ງປັນຄວາມຮູ້ເຮີເນາະ. ຄວາມຮູ້ກໍຄື ເວລາເຮົາຜ່ານສະມາຊິກແລ້ວ ຄືມືໃໝ່ເນາະ, ບາງທີມີຄົນປຶກຄືສາວຂັນຫັ້ນນະ, ມາຄລິບນີ້ສາວຂັນກໍຊິສອນ. ເວລາອັນມືໃໝ່ເນາະ, ເວລາເຮົາລົງຄລິບໄປຫຼາຍໆ ແລ້ວເຮົາຈະຜ່ານເປັນສະມາຊິກ ແລ້ວເຮົາຈະຄັດລອກລິງສະມາຊິກຂອງເຮົາມາວາງໃນໃຕ້ຄອມເມັນ ເຮົາເຮັດແນວເລີ. ໄປເບິ່ງນຳກັນເລີຍ. ສາວຂັນຊິສອນໃນຄລິບນີ້ເນາະ. ກັນເລີຍ. ຂັ້ນຕອນທຳອິດ ເຮົາກໍເຂົ້າທີ່ໜ້າເຟສຂອງເຮົາເລີຍເນາະ, ຈິ້ມເຂົ້ານີ້ ແລ້ວເຮົາກໍເຂົ້າໄປທີ່ແດຊບອດມືອາຊີບ, ແຕະຕົງນີ້ ແລ້ວເຮົາມາຕົງນີ້ ແລ້ວເຮົາໄປທີ່ບ່ອນທີ່ເລື່ອນໄປທີ່ບ່ອນສ້າງລາຍໄດ້ເນາະ, ສ້າງລາຍໄດ້ ແຕະເຂົ້ານີ້ ແຕະເຂົ້ານີ້ແລ້ວມາທີ່ໂປຣແກຣມສະມາຊິກ. ເຮົາມາທີ່ໂປຣແກຣມສະມາຊິກ, ເຂົ້າທີ່ໂປຣແກຣມສະມາຊິກແລ້ວ ເລື່ອນຂຶ້ນມານິດໜຶ່ງ, ມັນຈະບອກວ່າລິງໂປຣໂມຊັນ, ເຮົາທີ່ລິງໂປຣໂມຊັນ. ແລ້ວມັນຂຽນວ່າຄັດລອກລິງ, ເຮົາກໍມາເອົາຄັດລອກລິງ ແລ້ວກໍເປັນອັນເສັດສິ້ນ. ແລ້ວເຮົາກັບບາດນີ້ ກັບ ກົດກັບ ແລ້ວໄປເລື່ອນເບິ່ງ ເຮົາຊິມາວາງ, ບາດນີ້ເຮົາກໍມາວາງໃນວິດີໂອຂອງເຮົານະ, ມາເຂົ້ານີ້ ເຮົາມາເຂົ້າບ່ອນວ່າສະແດງຄວາມຄິດເຫັນ, ມັນກໍບອກໃຫ້ວ່າສະແດງຄວາມຄິດເຫັນ, ເຮົາກໍກົດເທົ່ານີ້ ແລ້ວເຮົາກໍ ມັນຂຶ້ນວ່າງ ເຮົາກົດວ່າງ ມັນກໍມາບາດນີ້. ແລ້ວເຮົາຊິຂຽນອີ່ຫຍັງກໍໄດ້ ຢູ່ຕົງນີ້ເຮົາກໍບອກວ່າ ມາເປັນສະມາຊິກ ເປັນສະມາຊິກສາວຂັນ ເຮັດແບບນີ້ ແລ້ວເຮົາກໍຍະວ່າງໜ້ອຍໜຶ່ງ. ຄັນເຮົາຊິໃຊ້ນິ້ວມືຊີ້ ເຮົາກໍໃສ່ ປະມານນີ້. ແລ້ວເຮົາກໍໃສ່ນິ້ວມືໄປ ເລື່ອນເບິ່ງຫານິ້ວມື ນີ້ ຊີ້ແບບນີ້. ແລ້ວເຮົາກໍມາຕິກຢູ່ບາດໜຶ່ງ ທຳແບບນີ້ ແລ້ວເຮົາກໍກົດສົ່ງລົງໄປເລີຍ ແລ້ວມັນກໍຈະຂຶ້ນແບບນີ້.